ໝ່ອງເຂົາຈົກເອົາທອງທຸກຄົນ. ໂອ້ ເລີ່ມເປີດໄຟແລ້ວພຸ້ນ. ໂອ້ ມັນມີແຕ່ທອງເດ້ແຖວນັ້ນ. ໄປກິນເສີຍຊ້ຳໆ. ຄັນນັ້ນເຮົາຢູ່ໄກໆຍັງໄດ້ກິນເດີ ໄດ້ກິນອັນເຄມີເນາະ. ອັນນີ້ຊິເປັນລານຈອດລົດທ່ານຜູ້ຊົມ ລານຈອດລົດ. ໂອ້ຍ ຕາເວັນແດງໆ ຍາມມື້ແລງແລ້ວຄິດຮອດບ້ານ ໂອ້ຍເນາະ. ລູກໂປ່ງ ມາໄກແລ້ວຄິດຮອດບ້ານເດ້ທຸກຄົນເດີ. ຕາເວັນແດງໆ ໃຫ້ຖ້າຕາເວັນແດງໆກ່ອນ. ບໍ່ເຫັນຊ້ຳດອກ ມັນໄກ ແສງມັນບໍ່ພໍ. ດຽວເຮົາຊິພາທ່ານຜູ້ຊົມ FC ເລາະເບິ່ງອັນຫຼຸມກ່ອນພີ່ນ້ອງ ຫຼຸມໝ່ອງເຂົາເອົາທອງ. ຢາກຍ່າງເຂົ້າໄປຢູ່ທາງໃນ ຢ້ານເຂົາເວົ້າໃຫ້ ຢ້ານເຂົາວ່າໄປຫາລັກ. ໂອ້ຍ ສະບາຍໜາວແທ້ນໍ ໜາວເດືອນ 4 ພີ່ນ້ອງເອີຍ. ເຮົາກໍຊິມາລໍຖ້າຂະບວນລົດອ້າຍນ້ອງຫວຽດ. ມື້ນີ້ເຮົາກໍຊິໄປນອນຢູ່ເຊໂປນ ທ່ານຜູ້ຊົມເອີຍ. ດຽວຊິມາຂຶ້ນງອຍ ອັນນີ້ເຂົາຊິມາຈັບກອກມາໃຫ້ບໍ່ເນາະ. ແມັບໆ ອັນນັ້ນໄດ໋ນະ ເປັນສະພານອັນ ສະພານທໍ່ນ້ຳເສຍເນາະ ແລ້ວກໍເປັນເລວສາຍອັນຫຍັງເຂົາເອີ້ນຫະ ເລວສະໜາມບິນເນາະ ເພາະວ່າສະໜາມບິນຢູ່ຫັ້ນເນາະ. ເບິ່ງບໍ່ ອຶບ ອຶບ ໝ່ອງເຂົາຂຸດເອົາທອງ ເບິ່ງໂອ້ທຸກຄົນ ມີກະຕອບຍາມສຳລັບອ້າຍນ້ອງລາວກາດ. ນ້ອງລາວກາດກໍຊິຍາມ ຈົກລົງໄປເລື້ອຍໆ ຈົກເອົາ ແລ້ວກໍ ທອງມັນຊິຢູ່ລຸ່ມພີ່ນ້ອງ ຈົກເອົາເປັນບໍ່ເປັນບໍ່. ໂອ້ ແມ່ນເບິດເລີຍພີ່ນ້ອງ. ປາດ ບໍ່ທອງທັງນັ້ນເລີຍທຸກຄົນ ພິລຶກ. ໄປກ່ອນ ເຂົາຊິວ່າໃຫ້. ແຖວນີ້ກໍມີແຕ່ຂີ້ເຫຍື້ອທ່ານຜູ້ຊົມເອີຍ. ໜາວ ເພິ່ນເປັນໜອງເປັນບໍ່ລົງບັກເລິກໆໜຶ່ງ. ເອີຍ ຄັນແມ່ນວ່າງົວຄວາຍຕົກລົງໄປນີ້ລຽບຮ້ອຍ ຂຶ້ນກໍບໍ່ໄດ້. ຊິມີເຄື່ອງຈັກເຂົາຈະສູບນ້ຳ ສູບນ້ຳອອກ. ໂອ້ ສູບອອກແລ້ວເຮັດແນວໃດບາດນີ້? ມີຄົນເຝົ້າອີກ ເຄື່ອງຈັກກໍໄດ້. ສູບໄປໃສ່ໜອງນັ້ນໄປເລື້ອຍໆ ຈົກໄປເລື້ອຍໆ. ແມ່ນເບິດທີ່ທ່ານຜູ້ຊົມເອີຍ ແຖວນີ້ມີແຕ່ບໍ່ ມີແຕ່ໝ່ອງເຂົາຂຸດເອົາທອງ ມັນມີໄປທົ່ວອີ່ຫຼີເດ້ນີ້. ເຂົາບໍ່ຂຸດແຕ່ໝ່ອງຜີປ່າຊ້າທຸກຄົນເດ້. ໝ່ອງຜີປ່າຊ້າ ຫຼືວ່າໝ່ອງປ່າຊ້າຊາວບ້ານນີ້ ຄືແຕະຕ້ອງບໍ່ໄດ້ເລີຍ. ເພາະວ່າຊຸມຊົນເຂົາບໍ່ອະນຸຍາດ ຖືວ່າລຽບຮ້ອຍ ຂຸດກໍບໍ່ໄດ້. ເມື່ອມັນເກີດການລົ້ມຕາຍເດ້ ເຂົາເວົ້າແນວນັ້ນວ່າ ໃຜຊິມາຮັບປະກັນເຂົາ. ສະນັ້ນກໍເລີຍໝ່ອງໃດເປັນປ່າຊ້ານີ້ ຖືວ່າບໍລິສັດນີ້ບໍ່ສາມາດແຕະຕ້ອງ ຫຼືວ່າຂຸດຄົ້ນໄດ້ ນອກຈາກວ່າພໍ່ບ້ານ ຫຼືວ່າອີ່ຫຍັງອະນຸມັດ ຫຼືວ່າຊາວບ້ານອະນຸມັດ. ແຕ່ມັນກໍເປັນເຂດຫວງຫ້າມເນາະ ຜີປ່າຊ້າ ມັນເປັນ ໝ່ອງທີ່ວ່າເຂົາໄວ້ກະດູກ ຫຼືວ່າໝ່ອງເຜົາສົບຄົນຫຼາຍອາຍຸຫຼາຍເຊັ່ນຄົນ ເຂົາກໍເປັນເຂດຫວງຫ້າມເນາະ ເປັນກົດຂອງເຂົາ. ບັ້ງໄຟແມບໆ ບັ້ງໄຟຫຸ່ງ ໝ່ອງເຂົາຂຸດເອົາທອງນະທ່ານຜູ້ຊົມເອີຍນະ. ເຫັນພູເຂົາອັນນັ້ນແມ່ນພູເຂົາອັນ ໝ່ອງໂຮງງານທອງ. ອາໂທ້ ເຫັນບໍ່ ເລິກໆ ເລິກໆ ແມ່ນເບິດທ່ານຜູ້ຊົມເອີຍ. ໂອເຄທຸກຄົນ ດຽວໃຫ້ເບິ່ງສ່ຳນີ້ເນາະ.